ສະບາຍດີ ສະຫວັດດີຄັບ ມື້ນີ້ມາພົບກັບຊ່ອງບ່າວແນັດແຊນແນວຄືເກົ່າເດີ. ມື້ນີ້ໄດ້ຫອຍເຊີຣີມາ ພໍ່ຄ້າເພິ່ນກ່າວໃຫ້ວ່າ ມີສາມຖົງເທົ່ານັ້ນເດີ ຟ້າວເອົາເດີ ດຽວບໍ່ທັນເຂົາ. ຂ້ອຍກໍເລີຍຈັດເອົາເລີຍຖົງໜຶ່ງ. ມາ ອັນນີ້ມີເຂົ້າປຸ້ນນຳພີ່ນ້ອງ ເຂົ້າປຸ້ນ ແລ້ວກໍມີຜັກ ມີແຈ່ວ ນ້ຳຈິ້ມຊີຟູດອັນນີ້. ແລ້ວກໍຂໍຂອບຄຸນ ຂໍຂອບໃຈຝັ່ງລາວຝັ່ງໄທເດີພີ່ນ້ອງ ທີ່ວ່າກົດຕິດຕາມ ກົດໄລ ກົດແຊໃຫ້ເດີ ຝາກເປັນກຳລັງໃຈໃຫ້ບ່າວແນັດແຊນແນວເດີ. ເອົາມາກິນນຳກັນມາ. ຫອຍເຊີຣີ ໜ່ວຍນີ້ເວີຍ ໜ່ວຍໃຫຍ່ແຮງເວີຍ. ຫອຍເຊີຣີ ຫຼື ຫອຍຫຍັງອັນນີ້ ບໍ່? ເຂົາວ່າຫອຍຫຍັງຊະ? ເບິ່ງຄືຫອຍປັງວະ ມັນບໍ່ແມ່ນດອກເນາະ ຫອຍເຊີຣີຫັ້ນແຫຼະ. ຫອຍຄືບໍ່ງາມແທ້. ຈີ້ມຫອຍໃສ່ກ່ອນນະມັນ. ຜັກພັນຫອຍວ່າ ໜ່ວຍໃຫຍ່ນີ້ແຫຼະ. ນ້ຳຈິ້ມຊີຟູດເດັດຂະໜາດ. ຕາມັນກໍບໍ່ໄດ້ອອກພີ່ນ້ອງເອີຍ ເປັນຫຍັງດອກເນາະ. ເມົາກໍຊ່າງຕົວະ ມື້ອື່ນກໍຢຸດ. ກໍນອນ ມື້ອື່ນກໍຢຸດງານ ເມົາກໍນອນ.